ນິທານເລື່ອງປາຄາບທີ່ສວຍງາມ. ໃນໜອງນ້ຳທີ່ກວ້າງໃຫຍ່ ມີປາຄາບທີ່ງົດງາມໂຕໜຶ່ງຊື່ວ່າຄີຣາ. ຕ່າງຈາກປາໂຕອື່ນໆ, ເກັດຂອງຄີຣາບໍ່ໄດ້ເປັນສີທອງ ຫຼື ສີສົ້ມທຳມະດາ, ແຕ່ມັນເປັນສີຮຸ່ງທີ່ງົດງາມ. ເມື່ອແສງແດດສ່ອງລົງໃສ່ ກໍຈະສະທ້ອນແສງສີແດງ, ສີຟ້າ, ສີຂຽວ ແລະ ສີມ່ວງ. ສັດທຸກໂຕໃນໜອງນ້ຳ, ບໍ່ວ່າຈະເປັນເຕົ່າທີ່ຊັກຊ້າ ຫຼື ແມງປໍທີ່ວ່ອງໄວ, ລ້ວນແຕ່ຢຸດແລ້ວແນມເບິ່ງດ້ວຍຄວາມປະທັບໃຈທຸກຄັ້ງທີ່ຄີຣາລອຍຜ່ານ. ມື້ໜຶ່ງ, ເຕົ່າເຖົ້າທີ່ສະຫຼາດໂຕໜຶ່ງຊື່ວ່າທາກາ ສັງເກດເຫັນວ່າຄີຣາເບິ່ງຄືຈະເສົ້າ. ຄີຣາລອຍຢູ່ຄົນດຽວ, ຊ່ອນຕົວຢູ່ກ້ອງໃບບົວ ແລະ ບໍ່ຄ່ອຍອວດຄວາມງາມຂອງຕົວເອງ. ເປັນຫຍັງເຈົ້າຈຶ່ງຊ່ອນຕົວ, ນ້ອຍ? ທາກາຖາມຢ່າງອ່ອນໂຍນ. ຄວາມງາມຂອງເຈົ້າແມ່ນຂອງຂວັນ. ຄີຣາຈົ່ມວ່າ, ຄວາມງາມຂອງຂ້ອຍແມ່ນສິ່ງດຽວທີ່ຄົນອື່ນເຫັນ. ພວກເຂົາບໍ່ເຫັນວ່າຂ້ອຍລອຍນ້ຳເກັ່ງ ຫຼືວ່າຂ້ອຍຊອກຫາແມງທ່ອງທີ່ແຊບທີ່ສຸດ. ພວກເຂົາເຫັນແຕ່ເກັດຂອງຂ້ອຍ. ທາກາຍິ້ມຢ່າງໃຈດີ. ຄວາມງາມທີ່ແທ້ຈິງບໍ່ແມ່ນພຽງແຕ່ສິ່ງທີ່ຢູ່ພາຍນອກເທົ່ານັ້ນ, ຄີຣາ. ມັນຍັງແມ່ນສິ່ງທີ່ຢູ່ພາຍໃນຕົວເຈົ້າ. ແຕ່ຄວາມງາມພາຍນອກຂອງເຈົ້າກໍແມ່ນສິ່ງທີ່ສະທ້ອນເຖິງຈິດວິນຍານທີ່ດີເລີດຂອງເຈົ້າ. ຄີຣາຄິດກ່ຽວກັບຄຳເວົ້າຂອງທາກາ ແລະ ເລີ່ມລອຍນ້ຳຢ່າງເສລີຫຼາຍຂຶ້ນ. ນາງເລີ່ມໃຊ້ຄວາມໄວຂອງຕົນເອງເພື່ອພາປານ້ອຍໆໄປຫຼິ້ນເກມ ແລະ ໃຊ້ຄວາມແຂງແຮງຂອງຕົນເອງເພື່ອຊ່ວຍດັນກິ່ງໄມ້ທີ່ຫັກອອກ ເພື່ອໃຫ້ຄົນອື່ນສາມາດລອຍຜ່ານໄດ້. ເມື່ອນາງເຮັດສິ່ງເຫຼົ່ານີ້, ເກັດຂອງນາງກໍເບິ່ງຄືຈະເຫຼື້ອມເປັນເງົາຫຼາຍຂຶ້ນ. ປາໂຕອື່ນໆເລີ່ມຊົມເຊີຍນາງ, ບໍ່ພຽງແຕ່ຍ້ອນຮູບຮ່າງໜ້າຕາຂອງນາງເທົ່ານັ້ນ, ແຕ່ຍ້ອນຄວາມເມດຕາ ແລະ ຄວາມກ້າຫານຂອງນາງນຳ. ພວກເຂົາເຫັນວ່າຄີຣາເປັນຫຼາຍກວ່າປາທີ່ສວຍງາມ. ນາງເປັນເພື່ອນແທ້. ຄີຣາໄດ້ຮຽນຮູ້ວ່າຄວາມງາມຂອງນາງບໍ່ແມ່ນພາລະ, ແຕ່ເປັນວິທີທີ່ນຳພາຄວາມສະຫວ່າງ ແລະ ຄວາມສຸກມາໃຫ້ຄົນອ້ອມຂ້າງນາງ. ແລະ ໃນການເຮັດເຊັ່ນນັ້ນ, ນາງກໍໄດ້ກາຍເປັນປາຄາບທີ່ສວຍງາມທີ່ສຸດໃນໜອງ, ທັງພາຍໃນ ແລະ ພາຍນອກ.